ຮັລໂຫຼ ມື້ນີ້ເຮົາຊິມາສອນໃນການເອົາຮູບເນາະ ມາໃສ່ຢູ່ໃນເຊວຂອງຖານຂໍ້ມູນເນາະ, ອາດຈະເປັນຂໍ້ມູນທາງດ້ານສະຖິຕິ ຫຼື ອາດຈະເປັນຂໍ້ມູນທາງດ້ານສິນຄ້າເນາະ. ຕົວຢ່າງອັນນີ້ຄືເປັນຂໍ້ມູນທາງດ້ານສະຖິຕິເນາະ, ອາດຈະມີຊື່ ມີບ້ານ ເມືອງ ແຂວງຢູ່ເນາະ ຫຼືວ່າຂໍ້ມູນອື່ນໆ. ແລະ ເວລາເຮົາໃຊ້ VLOOKUP ດຶງຂໍ້ມູນໂຕນີ້ມາ ແລ້ວໃຫ້ມັນຮູບມາໂຊນຳເນາະ, ເຮົາຊິເຮັດກັນຈັ່ງໃດເນາະ. ສະນັ້ນເນາະ ເຮົາຢາກໃຫ້ຮູບໂຊນຳ ເຮົາກໍຕ້ອງມີຂໍ້ມູນທີ່ເປັນຮູບເນາະ. ຕົວຢ່າງຄືອັນນີ້ ເຮົາກໍຕ້ອງເອົາຮູບລົງມາໃສ່ເນາະ. ຕົວຢ່າງເນາະ ຄືໃນວິທີການເອົາຮູບມາໃສ່ນີ້ ຕົວຢ່າງເຮົາ ໂຕນີ້ນີ້ເປັນເຊວຂອງທີ່ຈະປ້ອນຮູບເນາະ, ເຮົາກໍກົດໃສ່ນີ້ແລ້ວເຮົາປ້ອນຮູບເຂົ້າໄປເນາະ ຄື Insert ເນາະ ແລ້ວກໍເອົາ Picture ເຂົ້າມາເນາະ, Picture ເຂົ້າມາເນາະ. ອາດຈະໄປເລືອກເອົາຮູບທີ່ເຮົາມີຢູ່ແລ້ວເນາະ, ມີຢູ່ແລ້ວ ຢ່າງເຊັ່ນຮູບຂ້າພະເຈົ້າເອົາໄວ້ຢູ່ໃນໂຟນເດີໂຕນີ້ເນາະ, ຕົວຢ່າງວ່າ ເຮົາກໍໄປໃສ່ເນາະ, ຕົວຢ່າງເອົາຮູບຜູ້ນີ້ໃສ່ເນາະ ແລ້ວກໍປັບໃຫ້ພໍດີເຂົ້າໃນເຕັມເຊວທີ່ເຮົາຕັ້ງໄວ້ຫັ້ນເນາະ, ຕົວຢ່າງແນວນີ້ເນາະ. ແລະ ຫຼັງຈາກນັ້ນເຮົາໄປສ້າງຟອມສຳລັບຊິເສີດຫາ, ຕົວຢ່າງເຮົາມີຟອມແບບນີ້ເນາະ, ເອົາຫົວຂໍ້ນີ້ໄປເນາະ Copy ແລ້ວອາດຈະເອົາມາວາງໃສ່ນີ້ເນາະ. ຕົວຢ່າງວ່າເຮົາຊິເຮັດໃຫ້ມັນເປັນຮູບແບບລາຍງານແນວນີ້ນະ ຫຼືວ່າເຮົາຊິເອົາໄວ້ເທິງນີ້ຊະເນາະ, ໄວ້ເທິງນີ້ຊະ ເອົາໄວ້ເທິງນີ້ ໃຫ້ມັນ ໄວ້ເທິງນີ້ເນາະ, ບ້ານເມືອງແຂວງຮູບ. ຕົວຢ່າງເອົາເພີ່ມຕື່ມຊິດໜຶ່ງກ່ອນເນາະ, ເພີ່ມຕື່ມ ແລ້ວເຮົາເອົາອັນນີ້ນີ້ໄວ້ເທິງນີ້ນະ, ຕົວຢ່າງຊິໃຫ້ເບິ່ງຢູ່ໃກ້ໆນີ້ເນາະ. ແລ້ວຫຼັງຈາກນັ້ນ ຖ້າເຮົາເອົາຊື່ມາໃສ່ນີ້ເນາະ ແລ້ວໃຫ້ມັນໂຊບ້ານເມືອງແຂວງມາເນາະ, ແລ້ວໃຫ້ມັນມີຕົວຢ່າງວ່າມີຮູບມາໃສ່ນີ້ເນາະ, ມາທາງໜ້ານີ້ເນາະ, ໃຫ້ມັນມີຮູບຢູ່ນີ້ໂຊຂຶ້ນມາເນາະ, ຄລັອກຂໍ້ມູນນີ້ເຂົ້າໄປບໍ່ໄດ້ ແລ້ວໃຫ້ມີຮູບໂຊຂຶ້ນມາເນາະ. ຕົວຢ່າງວ່າ ລະດັ່ງນັ້ນເຮົາຊິສ້າງຈັ່ງຊີ້ເນາະ, ຕົວຢ່າງວ່າໂຕນີ້ນີ້ໃຫ້ໄປເຮັດອັນນ່າ drop down list ເນາະ, ກໍຄືໂຕທີ່ເຮົາຈະມາຢືນຢັນເນາະ. ໂຕນີ້ນີ້ໃຫ້ກົດໃສ່ນີ້ແລ້ວເຂົ້າໄປທີ່ data validation ເນາະ, data validation ໂຕນີ້ນີ້ເນາະ, ເຂົ້າມານີ້ແລ້ວເຮົາໄປເລືອກ data validation ໂຕນີ້ ເຮົາເລືອກເປັນ list ໂຕນີ້ເນາະ. list ໂຕນີ້ກໍຄືເຮົາເອົາຈາກລາຍຊື່ທີ່ເຮົາມີເນາະ, ມາເລືອກ list ໂຕນີ້ ແລ້ວເຮົາມາກົດໃສ່ນີ້ ແລ້ວເຮົາໄປເລືອກເອົາລາຍຊື່ນີ້ເລີຍເນາະ, ລາຍຊື່ນີ້ເລີຍເນາະ, ເລືອກໄວ້ປະມານນີ້ເພື່ອເດເນາະ. ໂອເຄ ໄປປຶບເນາະ, ຫຼັງຈາກນັ້ນມັນຊິເປັນ drop down list ໃຫ້ເຮົາເນາະ. ກົດປຶບ ຊິລາຍຊື່ຈະມາຢູ່ນີ້ໝົດເນາະ, ມີຈັກລາຍຊື່ກົດເອົາເນາະ. ເນາະ ເຮົາຈະເບິ່ງຊື່ຜູ້ໃດກົດເອົາໄດ້ເນາະ ອັນນີ້. ແລ້ວທີນີ້ໂຕນີ້ນີ້ເຮົາໃສ່ VLOOKUP ຫາເນາະ, ເຄີຍໄດ້ຮຽນມາແລ້ວເນາະ, ເຮົາກະເທົ່າກັບ VLOOKUP ເນາະ, VLOOKUP ເປີດວົງເລັບເນາະ. ໃນ VLOOKUP ນີ້ເຮົາເອົາລາຍຊື່ໂຕນີ້ນີ້ເປັນຜູ້ lookup value ເນາະ, ກົດເອົາໃສ່ນີ້ເນາະ, ກົດ F4 ໄວ້ເນາະ, ແລ້ວກະໝາຍຈຸດເນາະ, table array ນີ້ເຮົາໄປ select ເອົາຖານຂໍ້ມູນທັງໝົດເນາະ, ຖານຂໍ້ມູນທັງໝົດນີ້ເນາະ, ກົດ F4 ເນາະ, ໝາຍຈຸດເນາະ, column index ຫຼື column index ນີ້ເຮົາກໍນັບມາ ເຮົາຊິໃຫ້ມັນໂຊໂຕໃດໂຕນີ້ ເຮົາຕັ້ງບ້ານນະ, ບ້ານຄືນັບຈາກນີ້ໜຶ່ງ ນີ້ເປັນສອງ ເຮົາກໍໃສ່ເລກສອງເຂົ້າໄປ ໝາຍຈຸດສູນເນາະ, enter ເນາະ, ຊື່ບ້ານນາໄຮເນາະ, ທ້າວບຸນແຖມເນາະ, ຕົວຢ່າງວ່າບຸນແຖມ ບຸນແຖມ ບຸນແຖມຢູ່ໃສນີ້ເນາະ ນີ້ ບ້ານນາໄຮ່ ເມືອງຫາດຊາຍຟອງເນາະ ຕົວຢ່າງວ່າເນາະ. ຫຼັງຈາກນັ້ນເຮົາກໍລາກສູດຕົວນີ້ເນາະ VLOOKUP ລົງມາ ນີ້ ແລ້ວຈາກເລກ 2 ໃຫ້ໄປແປງເປັນເລກ 3 ແມ່ນບໍ່ເນາະ ໃຫ້ມັນໂຊເມືອງເນາະ. ຈາກເລກ 2 ໃຫ້ໄປເປັນເລກ 4 ໃຫ້ມັນໂຊແຂວງເນາະ. ທີນີ້ເຮົາໄດ້ຂໍ້ມູນຕົວນີ້ມາແລ້ວເນາະ ຂໍ້ມູນຕົວນີ້ມາແລ້ວ. ແລ້ວບາດນີ້ຂໍ້ມູນຮູບນີ້ເນາະ ໃນນີ້ຮູບນີ້ເຮົາຊິເຮັດຈັ່ງໃດໃຫ້ເຮົາກົດທ້າວບຸນແຖມແລ້ວໃຫ້ຮູບທ້າວບຸນແຖມຂຶ້ນມາເນາະ ຮູບທ້າວບຸນແຖມຂຶ້ນມາ. ສະນັ້ນວິທີການເຮົາຊິຕັ້ງກັນຈັ່ງຊີ້ເນາະ ກໍຄືເຮົາຈະເລີ່ມຈາກຕັ້ງສູດໃຫ້ມັນດຶງມາກ່ອນເນາະ ໃຫ້ວ່າຢູ່ໃນເຊວນີ້ມັນແມ່ນຫຍັງກັນແທ້ເນາະ. ຕົວຢ່າງອັນນີ້ເຮົາພິມເຊັ່ນນີ້ໄວ້ ແລ້ວກໍເອົາຮູບໄປປົກໄວ້ເນາະ ພິມເພື່ອວ່າເຮົາຊິຕັ້ງສູດໃຫ້ເຫັນເນາະ. ດຽວນີ້ເຮົາຕັ້ງສູດ index ເນາະ index ເທົ່າກັບເນາະ index ເປີດວົງເລັບເນາະ array ຕົວນີ້ເຮົາມາ select ເອົາໃນຂໍ້ມູນຂອງການເປັນຮູບນີ້ເລີຍເນາະ. ຕົວນີ້ເຮົາກົດເມົາສ໌ຕົວນີ້ບໍ່ໄດ້ ເຮົາອາດຈະກົດໃສ່ຂ້າງນອກເນາະ ຕົວຂ້າງນີ້ ແລ້ວກົດລູກສອນເລື່ອນປຶບເຂົ້າມາ ກົດ shift ໄວ້ແລ້ວເຮົາກົດເລື່ອນລູກສອນລົງເນາະ ຈະກວມເອົາຈັ່ງຊີ້ໃຫ້ເນາະ ຈັ່ງຊີ້ໃຫ້ເນາະ. ຫຼັງຈາກນັ້ນ ໂອ້ index ເຮົາຫາຍ ເຮົາໃສ່ index ໄວ້ທາງໜ້ານີ້ເນາະ index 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 ເປີດວົງເລັບ ແລ້ວຈະເຂົ້າຫາຕົວນີ້ເນາະ ແລ້ວລືມວົງເລັບຕົວນີ້ອອກ ໝາຍຈຸດ ນະ row ບາດນີ້ ແລ້ວແມ່ນ row ນີ້ເຮົາໃຫ້ມັນແມັດກັບຕົວນີ້ເນາະ row ມັນແມັດກັບຕົວນີ້ນະ. ສະນັ້ນຕົວຢ່າງຄືເຮົາຢາກໄດ້ຜູ້ທີໜຶ່ງ ກໍໝາຍເຖິງ row ທີໜຶ່ງເນາະ ໝາຍຈຸດ ເລກໜຶ່ງ ແລະ ໝາຍຈຸດນະ ແລະ ຄໍລັມເນາະ ນັບຈາກຄໍລັມທີ່ index ເຮົາ select ໄວ້ ເຮົາຕ້ອງການໃຫ້ເປັນຄໍລັມນີ້ ແຕ່ຄັນຖ້າເຮົາ select ເອົາກົງຫຼາຍໆ ເຮົາຈະນັບຈາກຄໍລັມໜຶ່ງ ສອງ ສາມ ໄປ ແຕ່ອັນນີ້ເຮົາ select ເປັນຄໍລັມດຽວເນາະ ເຮົາກໍໃສ່ເປັນໜຶ່ງເລີຍເນາະ enter ປຶບ ເຮົາຈະເຫັນວ່າມັນຈະດຶງຂໍ້ມູນຈາກເຊວຕົວນີ້ເນາະ ເຊວຕົວນີ້ເນາະ ຈາກຕາລາງຂອງ array ທີ່ເຮົາກຳນົດໄວ້. ຕົວຢ່າງຄືນັບທາງເທິງມາກໍອັນດັບທີໜຶ່ງ ນັບທາງນີ້ໄປກໍອັນດັບທີໜຶ່ງເນາະ ຈະເຫັນມັນດຶງຕົວນີ້ມາເນາະ. ສະນັ້ນລະເຮົາຢາກໃຫ້ອັນດັບທີໜຶ່ງ ໂຕໃນຄໍລັມນີ້ມັນປ່ຽນເນາະ ຕົວຢ່າງວ່າຜູ້ທີສອງ ເຮົາເລືອກຊື່ຕົວນີ້ຜູ້ທີສອງ ແລ້ວຄໍລັມຈະປ່ຽນຜູ້ທີສອງ. ສະນັ້ນໃນຂັ້ນຕອນຂອງ row ນີ້ເນາະ ຂອງ row ຂອງຕົວປະກອບເນາະ ຂອງ argument ຂອງ index ນີ້ນະເນາະ ໃຫ້ເຮົາໄປໃສ່ສູດ match ເນາະ ເຮົາລຶບອອກເນາະ ເຮົາໃສ່ສູດ match ເນາະ MA ນີ້ເນາະ ສູດ match ຕົວນີ້ເນາະ ສູດ match ຕົວນີ້ເນາະ ກົດຕົວນີ້ ແລ້ວ lookup value ເຮົາກໍມາກົດເອົາລາຍຊື່ຕົວນີ້ເນາະ ລາຍຊື່ຕົວນີ້ ກົດເອົາລາຍຊື່ຕົວນີ້ເນາະ ແລ້ວກະໝາຍຈຸດເນາະ table lookup array ນີ້ເນາະ ເຮົາເອົາຕົວນີ້ເນາະ ລາຍຊື່ນີ້ ລາຍຊື່ນີ້ select ເອົາແຕ່ສະເພາະລາຍຊື່ນີ້ເລີຍເນາະ ລາຍຊື່ນີ້ລົງມາເນາະ ກົດ F4 ເນາະ ກົດ F4 ເນາະ ແລ້ວກະໝາຍຈຸດ ສູນເນາະ ຕົວນີ້ໃຫ້ໃສ່ສູນເດີເນາະ ເພາະວ່າເຮົາເອົາຄ່າຕົວນີ້ເນາະ achievement ຕົວນີ້ເນາະ ເອົາຄ່າໃສ່ເທົ່າກັບສູນເນາະ ແລ້ວກະອອກຈາກວົງເລັບຕົວນີ້ເນາະ ແລ້ວໝາຍຈຸດເນາະ ໃສ່ໜຶ່ງເນາະ ໜຶ່ງໝາຍເຖິງຕົວນີ້ ໝາຍເຖິງຄໍລັມຂອງ index ແລ້ວເນາະ enter ປັບ ລອງເບິ່ງເນາະ ຕົວນີ້ມັນມີເປັນສູນເນາະ ຕົວຢ່າງວ່າເຮົາປ່ຽນຕົວນີ້ນີ້ເປັນຂອງ ນາງລັດສະໝີລອງເບິ່ງເນາະ. ອັນດັບທີໜຶ່ງເນາະ ປຶບ ອັນດັບທີໜຶ່ງ ບໍ່ ມັນຈະມາຂໍ້ມູນຈາກຕົວນີ້ເນາະ ແຕ່ຕອນນີ້ຍັງບໍ່ທັນໄດ້ຮູບເທື່ອເນາະ. ສະນັ້ນເຮົາບໍ່ສາມາດທີ່ຈະເອົາສູດຕົວນີ້ນີ້ລາຍງານຮູບໂດຍກົງເນາະ. ສະນັ້ນນະ ເຮົາຕ້ອງໄດ້ໄປສ້າງຕົວໜຶ່ງກ່ອນເນາະ ສ້າງຕົວໜຶ່ງກ່ອນ ກໍຄືເຮົາໄປສ້າງຕົວນີ້.